ສະບາຍດີພໍ່ແມ່ພີ່ນ້ອງເນາະ, ນີ້ແມ່ນບັນຍາກາດຕອນເຊົ້າຢູ່ແຖວປະຕູໄຊເນາະ. ວັນນີ້ບ່າວຫຼັງຈະຂີ່ລົດໄປວຽກນະ, ກໍເລີຍວ່າເກັບພາບບັນຍາກາດໃຫ້ເບິ່ງ. ຕອນນີ້ກໍເປັນເວລາ 8 ໂມງເນາະ. ເສັ້ນທາງໄປທາງໜ້າ ອອກຈາກອັນປະຕູໄຊໄປທາງດ້ານໜ້ານີ້ກໍເປັນເສັ້ນທາງໄປອັນພະທາດຫຼວງວຽງຈັນເນາະ. ດຽວມື້ນີ້ບ່າວຫຼັງກໍຈະບັນທຶກພາບລະຫວ່າງການເດີນທາງເນາະ, ການຂັບຂີ່ລົດຢູ່ນະຄອນຫຼວງວຽງຈັນນະ ວ່າເສັ້ນທາງບ່ອນໃດໄປຮອດເສັ້ນທາງໃດນະ. ເສັ້ນທາງບ່ອນນີ້ບ່າວຫຼັງກະມາເປັນຄັ້ງແລກເນາະ. ເຈີສີ່ແຍກໄຟແດງອີກແລ້ວ. ການຂັບຂີ່ລົດໃນເມືອງອາດຈະວຸ່ນວາຍ ໂອ້ ຫຼາຍສົມຄວນນະ ບໍ່ໜ້ອຍແຫຼະຄວາມວຸ່ນວາຍນະ ເພາະວ່າມີລົດຫຼາຍຄັນເນາະ ໄດ້ຄ່ອຍໄປຄ່ອຍມາ ລະມັດລະວັງເອົາພໍ່ແມ່ພີ່ນ້ອງ. ບ່າວຫຼັ່ງຂີ່ລົດເຂົ້າມາຮອດເດີ່ນພະທາດແລ້ວ. ບ່ອນນີ້ຈະເປັນເດີ່ນກວ້າງແທ້ກວ້າງວ່ານະ ຈະມີແບບຊາວເມືອງເຂົາເຈົ້າມາ ຊາວບ້ານຊາວເມືອງເຂົາເຈົ້າມາແລ່ນຫຼິ້ນ ມາອອກກຳລັງກາຍ ແລ້ວກໍຈະມີລົດເມເນາະ ຮັບນັກທ່ອງທ່ຽວ ເຂົາເຈົ້າກໍຈະມາຈອດໄວ້ນີ້ ເອົານັກທ່ອງທ່ຽວລົງມາຫຼິ້ນມາທ່ຽວຢູ່ເດີ່ນນີ້ ແລ້ວກໍມາຫຼິ້ນມາທ່ຽວພະທາດຫຼວງເນາະ. ດຽວບ່າວຫຼັ່ງຈະພາເຂົ້າໄປເບິ່ງພະທາດຫຼວງ. ອັນນີ້ເປັນບັນຍາກາດຕອນເຊົ້າເນາະ ຕອນສວຍກໍພາມາເບິ່ງແລ້ວ ຕອນແລງກໍພາມາເບິ່ງແລ້ວ. ອັນນີ້ກໍພາມາເບິ່ງບັນຍາກາດຕອນເຊົ້າເນາະ ມາເບິ່ງວ່າຕອນເຊົ້າ ຕອນສວຍ ຕອນແລງ ເວລາໃດທີ່ຈະມີນັກທ່ອງທ່ຽວເນາະ ມາຫຼິ້ນມາທ່ຽວຫຼາຍນະ. ຕອນນີ້ກໍເປັນເວລາ 8 ໂມງປາຍແລ້ວເນາະ ບ່າວຫຼັ່ງຍັງບໍ່ທັນກິນເຂົ້າເຊົ້າເທື່ອ ກໍມາເກັບພາບບັນຍາກາດໃຫ້ເບິ່ງແລ້ວ. ໂອ້ ມື້ນີ້ເຫັນອັນນັກທ່ອງທ່ຽວຄົນຈີນຫຼາຍເດີ້ມື້ນີ້. ເມື່ອຄືນນີ້ຝົນຕົກເນາະ ຕົກແຮງແທ້ແຮງວ່າ ຕອນນີ້ກໍຟ້າມືດແລ້ວ. ບ່າວຫຼັ່ງເອົາລົດຈັກຈອດໄວ້ນີ້ເນາະ. ມື້ນີ້ເຫັນນັກທ່ອງທ່ຽວຄົນຈີນມາຫຼາຍແທ້ຫຼາຍວ່າມື້ນີ້ນະ ເພາະວ່າມີທາງລົດໄຟແລ້ວ ຄົນຈີນເພິ່ນກໍຢາກມາທ່ຽວລາວເນາະ ຄົນລາວກໍຢາກໄປທ່ຽວຈີນ ໂດຍສະເພາະແມ່ນອັນກຳແພງຍັກເມືອງຈີນນະ ຄົນລາວກໍຢາກໄປທ່ຽວໄປຊົມເນາະ ຄົນຈີນກໍຢາກມາທ່ຽວພະທາດຫຼວງ ມາປະຕູໄຊ ມາແລກປ່ຽນ ມາເບິ່ງສະຖານທີ່ທ່ອງທ່ຽວລະຫວ່າງປະເທດລາວກັບປະເທດຈີນເນາະ. ຄົນບ້ານເຂົາກໍຢາກມາທ່ຽວບ້ານເຮົາ ຄົນບ້ານເຮົາກໍຢາກໄປທ່ຽວບ້ານເຂົານະ ແລກປ່ຽນຄວາມຮູ້ວັດທະນະທຳແຫຼ່ງທ່ອງທ່ຽວ. ເຂົາເຈົ້າຖ່າຍຮູບນະ. ນີ້ຈະເປັນຮູບປັ້ນພະເຈົ້າໄຊເສດຖາທິລາດນະ. ດຽວແປັບໜຶ່ງນະ ບ່າວຫຼັ່ງວ່າຈະເຂົ້າໄປຖ່າຍຄລິບ ແຕ່ວ່າຍັງເຫັນນັກທ່ອງທ່ຽວເຂົາເຈົ້າເກັບພາບຢູ່. ໂອເຄເນາະ. ຜູ້ຍິງທີ່ຈະຂຶ້ນໄປນີ້ ຈະຕ້ອງປົດເກີບເນາະ ບໍ່ວ່າຜູ້ຍິງຜູ້ຊາຍ ຈະຕ້ອງປົດເກີບ ແລ້ວກະຜູ້ຍິງນຸ່ງສິ້ນເນາະ ໃສ່ບ່ຽງແພເນາະ. ຖ້າວ່າໃຜທີ່ຈະຂຶ້ນໄປອັນກາບໄຫວ້ຫັ້ນນະ. ມີນັກທ່ອງທ່ຽວມາຫຼິ້ນແຕ່ເຊົ້າເລີຍມື້ນີ້. ບັດນີ້ມາເບິ່ງພະທາດກັນຕໍ່. ເປັນງານຝີມືຂອງຄົນລາວສະໄໝບູຮານ ສະໄໝແຕ່ກີ້ເນາະ. ກໍຖືວ່າຄົນລາວສະໄໝແຕ່ກີ້ນະ ມີຝີມື ມີຄວາມສາມາດ ໂອ້ ສົມຄວນເນາະ ເກັ່ງພໍສົມຄວນ ສາມາດສ້າງພະທາດຫຼວງແບບນີ້ໃຫ້ເຮົາເບິ່ງເນາະ ໃຫ້ຄົນລຸ້ນໃໝ່ໄດ້ເບິ່ງໄດ້ຊົມນຳກັນ. ຖ້າວ່າຄົນສະໄໝແຕ່ກີ້ ຖ້າວ່າເຂົາເຈົ້າບໍ່ສ້າງພະທາດຫຼວງຂຶ້ນມາໃຫ້ເຮົາເບິ່ງນີ້ ເຮົາກໍບໍ່ໄດ້ເບິ່ງເນາະ ເຮົາກໍບໍ່ຮູ້ວ່າຄົນສະໄໝແຕ່ກີ້ມັນມີຄວາມສາມາດເຮັດຫຍັງແດ່ເນາະ. ກໍຖືວ່າເປັນຝີມືຂອງຄົນບູຮານເນາະ ເກັ່ງຂະໜາດຄົນສະໄໝແຕ່ກີ້ນະ. ຢູ່ທາງດ້ານນີ້ເພິ່ນກໍຈະມາຂາຍຂອງກິນ ຂາຍເຄື່ອງດື່ມເນາະ ຫຼາຍຢ່າງຫຼາຍປະເພດ ມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເນາະ. ດຽວຈະໄປເບິ່ງວ່າຕອນເຊົ້ານີ້ ອັນພໍ່ຄ້າຊາວຂາຍເພິ່ນມາຂາຍຫຍັງແດ່ເນາະ ຢູ່ແຖວອັນພະທາດຫຼວງວຽງຈັນ. ມີນ້ຳໝາກພ້າວ ນ້ຳໝາກໄມ້ເນາະ ເພິ່ນກໍມາຂາຍຢູ່ຕະຫຼອດເລີຍ. ກໍຈະມີເຄື່ອງດື່ມ. ອາຫານການກິນ ດຽວໄປເບິ່ງເນາະວ່າເພິ່ນມາຂາຍຫຍັງ. ໂອ້ ມີເຄື່ອງທີ່ລະລຶກເນາະ ເປັນເຄື່ອງເງິນ ເຄື່ອງທີ່ລະລຶກ. ແລ້ວກໍນ້ຳມັນມະພ້າວ. ໂອ້ ເນາະ ຄົນຈີນເພິ່ນກິນກະແລັມແຕ່ເຊົ້າເນາະມື້ນີ້ ອາກາດຟ້າມືດແບບນີ້ກໍຍັງກິນກະແລັມຢູ່. ເພິ່ນມາຂາຍ ໂອ້ ໝາກໄມ້ ມີໝາກມ່ວງເນາະ ເພິ່ນມາຂາຍຢູ່ນີ້. ຖ່າຍໄດ້ເດີ. ເຈົ້າ ເຈົ້າ ເຈົ້າ. ຖົງເທົ່າໃດນີ້ ຕົວນີ້ນະ? 20,000 ກີບ. 20,000 ກີບ. ໂອ້ ຫຼາຍເນາະ ຖົງ 20,000 ກີບ ໄດ້ບັກຫຼາຍໆ ຖົງໃຫຍ່ເນາະ. ເພິ່ນແຕ່ງນີ້ ໂອ້ ເປັນຕາໜ້າແຊບ ແບບເຮັດງາມເລີຍ. ຮ້ານໃດທີ່ແບບຈັດອາຫານງາມແບບນີ້ ແບບຍ່າງມາມັນດຶງດູດສາຍຕານະ ເຮັດໃຫ້ເຮົາຢາກຈະມາຊື້ນະ. ເບິ່ງອ້າຍເພິ່ນແຕ່ງໜ້າຮ້ານນີ້ງາມເນາະ. ມີນ້ຳໝາກພ້າວ ແລ້ວກໍໝາກນັດ ແລ້ວໝາກມ່ວງ. ເພິ່ນໃສ່ລົດສາມລໍ້ມາຂາຍ. ນັກທ່ອງທ່ຽວມັກຊື້ກິນເດ້. ໂອ້ ແຕ່ວ່າວຸ່ນວາຍຂະໜາດນະ ມື້ນີ້ຄົນຈີນ ເຂົາເຈົ້າເລືອກມຸມກ້ອງນະ. ຄົນຈີນນີ້ຖ່າຍຮູບເກັ່ງເດ້ເຂົາເຈົ້ານະ ບໍ່ຄືຄົນລາວເດ້. ຈະຖ່າຍຮູບນີ້ເຂົາເຈົ້າຈະເລືອກມຸມງາມໆເດ້ ຈຶ່ງຖ່າຍນະ ເພາະວ່າເຂົາເຈົ້າເດີນທາງມາໄກເນາະ ຢາກໄດ້ພາບງາມໆ ໃຫ້ມັນຄຸ້ມຄ່າກັບການເດີນທາງມາແຕ່ປະເທດຈີນນະ. ທາງດ້ານນີ້ກໍຈະມີວັດເນາະ. ເຂົາເຈົ້າກໍບໍ່ເຄີຍເຫັນເນາະວ່າບ້ານເມືອງລາວ ເລື່ອງວັດມັນຈະແຕກຕ່າງກັບຢູ່ປະເທດຈີນເນາະ. ວັດວາອາຮາມຢູ່ລາວກັບຢູ່ຈີນກໍຈະແຕກຕ່າງກັນໄປ. ຄົນຈີນກໍຢາກຈະຮູ້ ຢາກຈະເຫັນອັນບ້ານເມືອງລາວເຮົາເນາະ. ຄົນລາວກໍຢາກຈະໄປທ່ຽວຈີນ ເປັນເລື່ອງປົກກະຕິຢູ່ແລ້ວເນາະ. ຢາກແລກປ່ຽນ ຢາກເບິ່ງແຫຼ່ງທ່ອງທ່ຽວ ຢາກແລກປ່ຽນວັດທະນະທຳກັນເນາະ. ອັນນີ້ກໍເປັນວັດວາອາຮາມຢູ່ລາວເນາະ ເຊິ່ງວ່າຢູ່ຈີນກໍຈະແຕກຕ່າງຫຼາຍເນາະ ແຕກຕ່າງກັນ. ແຕ່ວ່າວັດວາອາຮາມລາວກັບໄທນີ້ຄືກັນ ບໍ່ວ່າຈະເປັນພາສາ ເລື່ອງໜ້າຕາ ຮີດຄອງ ວັດທະນະທຳນີ້ ຄ້າຍຄືກັນເກືອບໝົດທຸກຢ່າງເລີຍເນາະ. ນີ້ກໍມີໄກນຳທ່ຽວນະ ເພິ່ນກໍມາອະທິບາຍການທ່ອງທ່ຽວວ່າຢູ່ລາວມີຫຍັງແດ່ນະ. ລອງເບິ່ງວ່າເພິ່ນຈະປົດເກີບຫຼືບໍ່. ເຮົາກໍປົດເກີບເນາະ ເພາະບາງຄົນກໍຈະບໍ່ຮູ້ເດ້ ເພາະວ່າບໍ່ແມ່ນວ່າເຂົາບໍ່ມີມາລະຍາດກໍມີເນາະ ແຕ່ວ່າກໍບໍ່ຮູ້ນະ ຄືບ່າວຫຼັງຄືກັນ. ບາງເທື່ອກໍເຮັດເສຍມາລະຍາດຄືກັນເນາະ ເມົາແຕ່ຖ່າຍຄລິບ ບາງເທື່ອກໍລືມປົດເກີບຫັ້ນນະ. ບາງສະຖານທີ່ທ່ອງທ່ຽວຢູ່ລາວນີ້ ບາງບ່ອນເຂົາເຈົ້າບໍ່ໃຫ້ຖືເກີບຂຶ້ນເນາະ ເຮົາຕ້ອງໄປເບິ່ງປ້າຍດີໆ ເວລາໄປທ່ຽວໃສນະ. ບ່ອນໃດທີ່ເພິ່ນຫ້າມຖ່າຍຮູບ ຫຼືວ່າຫ້າມຖືເກີບ ຫຼືວ່າຫ້າມແຕ່ງຕົວບໍ່ສຸພາບ ເຮົາກໍປະຕິບັດຕາມອັນກົດທີ່ເຂົາເຈົ້າວາງໄວ້ເນາະ. ດຽວມື້ນີ້ຈະພາເບິ່ງແຖວພະທາດຫຼວງນີ້ ຣີວິວໃຫ້ທົ່ວໃຫ້ເຖິງເລີຍເນາະ. ມາເບິ່ງວັດວາອາຮາມ. ບ່າວຫຼັງຈະຍ່າງອ້ອມພະທາດຫຼວງເລີຍ ມາເບິ່ງບັນຍາກາດລອບໆແຖວບໍລິເວນພະທາດຫຼວງ ໃຫ້ເຫັນນຳກັນເນາະວ່າ ຖ້າວ່າມາທ່ຽວແຖວພະທາດຫຼວງນີ້ ເຮົາຈະເຫັນຫຍັງແດ່ ຈະມີຮ້ານຄ້າຂາຍມີຫຍັງແດ່ເນາະ. ບໍ່ວ່າຈະເປັນອາຫານການກິນ ຫຼືວ່າເຄື່ອງຂອງໃຊ້ນະ ມີຫຍັງແດ່. ມື້ນີ້ບ່າວຫຼັງກໍຈະພາທົວພາຊົມເນາະ ໄປເບິ່ງໄປນຳກັນເລີຍ. ເພາະວ່າບາງຄົນກໍມາແຕ່ຕ່າງບ້ານຕ່າງເມືອງ ມາໄກບ້ານໄກເມືອງເນາະ ກໍຢາກຮູ້ວ່າ ຖ້າວ່າມາທ່ຽວຢູ່ພະທາດຫຼວງນີ້ຈະເຫັນຫຍັງແດ່ນະ ຈະຄຸ້ມຄ່າກັບການເດີນທາງຫຼືບໍ່. ທ່ອງທ່ຽວຫຼາຍແຕ່ເຊົ້າເລີຍມື້ນີ້ນະ. ດຽວຈະພາໄປເບິ່ງທາງເຂົ້າເນາະ. ນີ້ນະ ທາງເຂົ້າກໍຈະຢູ່ທາງດ້ານນີ້ ທາງເຂົ້າໄປທ່ຽວຊົມພະທາດຫຼວງ. ແຕ່ວ່າທາງເຂົ້ານີ້ກໍມີສອງທາງ ມີທາງໜ້າແລ້ວກໍທາງຫຼັງເນາະ. ເຊິ່ງວ່າທາງດ້ານນີ້ກໍແມ່ນທາງເຂົ້າຢູ່ທາງດ້ານໜ້າເນາະ. ເຊິ່ງວ່າເພິ່ນກໍຈະເປີດເວລາໃຫ້ເຮົາເຂົ້າໄປທ່ຽວຊົມຕອນເຊົ້າເວລາ 8 ໂມງ ແລ້ວກໍປິດໃຊ້ບໍລິການບໍ່ໃຫ້ເຮົາເຂົ້າໄປທ່ຽວຊົມກໍເວລາປະມານ 5 ໂມງ. ຄົນລາວກໍຜູ້ໜຶ່ງ 5000 ກີບ, ຄົນຕ່າງປະເທດກໍ 30000 ກີບເນາະ ໃນການຊື້ປີ້ເຂົ້າໄປທ່ຽວຊົມ. ດຽວບ່າວຫຼັງຈະມາເອົາລົດໄປມ້ຽນໄວ້ບ່ອນປອດໄພ ແລ້ວກໍຈະເຂົ້າໄປທ່ຽວຊົມໜ້ອຍໜຶ່ງເນາະ. 这个外面到了塔欒寺庙不建议大家拍啊。那么里面 ນີ້ກໍແມ່ນນົກ ເຂົາເຈົ້າໃຫ້ຊື້ປ່ອຍເນາະ. 旁边有一个白色的塔。 150,000 ນີ້ເນາະ ເຂົາຊື້ປ່ອຍນົກນະ. 哦，买这么多，一张买给你。 这个也带不回家的。 ນີ້ກໍເປັນທາງເຂົ້າເນາະ. ດຽວບ່າວຫຼັງຈະຊື້ປີ້ເຂົ້າໄປທ່ຽວໄປຊົມເນາະ. ຕອນນີ້ບ່າວຫຼັງກໍເຂົ້າມາດ້ານໃນພະທາດຫຼວງແລ້ວເນາະ. ເມື່ອກີ້ກໍຊື້ປີ້ 5000 ກີບເນາະ ສຳລັບຄົນລາວນະ. ແຕ່ບາງເທື່ອບ່າວຫຼັງມາກໍບໍ່ໄດ້ຊື້ປີ້ເນາະ ເຂົາເຈົ້າບໍ່ເກັບເງິນ, ບາງມື້ກໍເກັບເງິນເນາະ. ດຽວຈະພາຍ່າງທ່ຽວຊົມເບິ່ງວ່າຈະເປັນຈັ່ງໃດ. ນີ້ ດຽວຈະພາມາເບິ່ງນີ້ເນາະ. ຄລິບກ່ອນກໍພາມາເບິ່ງແລ້ວເນາະ. ອັນນີ້ກໍແມ່ນເຄື່ອງທີ່ຄົນບູຮານສະໄໝແຕ່ກີ້ເພິ່ນແຕ່ງໃຫ້ເຮົາໄວ້ເບິ່ງນະ. ເປັນງານຝີມືຂອງຄົນສະໄໝແຕ່ກີ້ເນາະ. ມີຫຼາຍຢ່າງເນາະ ຮູບປັ້ນພະນະ ທີ່ເພິ່ນແຕ່ງເພິ່ນສ້າງຂຶ້ນມາສະໄໝແຕ່ກີ້ນະ. ກໍປະມານນີ້ພໍ່ແມ່ພີ່ນ້ອງ. ມີດອກບົວເນາະຢູ່ນີ້. ນີ້ກໍເປັນທາງອອກ ທາງອອກກໍຢູ່ນີ້ເນາະ ທາງອອກນະ. ກໍປະມານນີ້ເນາະ ພະທາດຫຼວງ. ດຽວບ່າວຫຼັງຈະອອກນອກເລີຍ. ອັນນີ້ຈະແມ່ນທາງດ້ານຫຼັງເນາະ. ທາງດ້ານຫຼັງກໍຈະມີຮ້ານຂາຍເສື້ອຜ້າຂອງກິນຫຼາຍຢ່າງ. ເຂົາເຈົ້າເປີດຮ້ານຂາຍເສື້ອຜ້ານີ້ ລຽນແຖວກັນຍາວແບບນີ້ນະ. ປະມານນີ້ເນາະ. ດຽວຈະພາມາເບິ່ງອີກຕື່ມ ຮ້ານຂາຍເຄື່ອງນະ ມາຣີວິວໃຫ້ຄົນທີ່ຕິດຕາມໃໝ່ເນາະ ຫຼືວ່າໃຜທີ່ຍັງບໍ່ໄດ້ເບິ່ງຄລິບເກົ່າຂອງບ່າວຫຼັງ ຈະພາມາເບິ່ງຮ້ານຂາຍເຄື່ອງຢູ່ດ້ານຫຼັງຂອງພະທາດຫຼວງນີ້ເນາະ ວ່າເພິ່ນຂາຍຫຍັງແດ່. ດຽວບ່າວຫຼັງຈະຍ່າງໄປຈົນສຸດຮ້ານເລີຍເນາະ. ດຽວພາມາເບິ່ງທາງດ້ານນີ້ໜ້ອຍໜຶ່ງ. ໂອ້ ເຮືອນເຂົາເຈົ້າຢູ່ນີ້ນີ້ງາມເດ້ ເຂົາເຈົ້າແຕ່ງເຮືອນນີ້. ຮ້ານຄາເຟເນາະ ອາເມຊອນ ນັ່ງກິນກາເຟ. ບັດນີ້ມາເບິ່ງຮ້ານຂາຍເຄື່ອງເສື້ອຜ້າບັດນີ້ ເພາະວ່າເຂົາເຈົ້າຂາຍເຄື່ອງຢູ່ນີ້ ສ່ວນຫຼາຍຈະເປັນເຄື່ອງຂອງທີ່ລະນຶກ ແລ້ວກະເຄື່ອງຫັດຖະກຳ ງານຝີມືເນາະ ເປັນເຄື່ອງຂອງຕ້ອນຂອງຝາກນະ. ໃຜທີ່ມາຫຼິ້ນມາທ່ຽວ ມາຮອດນະຄອນຫຼວງ ມາຮອດປະຕູໄຊ ກະມາຊື້ເຄື່ອງເນາະ ມາຊື້ເຄື່ອງເປັນທີ່ລະນຶກ ແລ້ວກະເປັນຊື້ເຄື່ອງຂອງຕ້ອນຂອງຝາກເນາະ. ສ່ວນຫຼາຍຈະເປັນປະເພດນີ້ ນີ້ເຂົາເຈົ້າຂາຍເຄື່ອງ. ເປັນງານຝີມືເນາະ ແລ້ວກໍມີຖົງ ຖົງງາມເດ້ ຖົງແບບນີ້. ໂອ້ ທົ່ງນີ້ງາມຂະໜາດ ທົ່ງສີຂາວນີ້. ໂດຍ ສະບາຍດີ. ຖ່າຍໜຶ່ງເດີ. ມີຮູບແຂນເນາະ ງານຝີມືເພິ່ນແຕ່ງຂຶ້ນ. ນີ້ກໍເປັນເຄື່ອງທີ່ລະນຶກເນາະ ເປັນຂອງຕ້ອນຂອງຝາກ ມາຮອດປະຕູໄຊກໍເກັບມາຊື້ເນາະ ໄປຝາກໄປຕ້ອນພີ່ນ້ອງຢູ່ບ້ານເນາະ. ຂໍນ້ອມກາຍວາຈາໃຈບູຊາ ເພື່ອຮອງຮັບ ກຳລັງເປີດຮ້ານຕອນເຊົ້າ. ມາເບິ່ງທາງດ້ານນີ້ຕໍ່ ທາງດ້ານນີ້ກໍ ຮ້ານນີ້ກໍຂາຍເປັນໄທບຽງເນາະ ງານຕຳຫູກຫັ້ນນະ ຕຳແພບຽງ ສິ້ນໄໝ ຜ້າໄໝຫັ້ນນະ ມີແພງາມໆເນາະ. ທົ່ງ ໂອ້ ງາມຂະໜາດທົ່ງນະ ເພິ່ນກຳລັງເປີດຮ້ານຢູ່ຕອນນີ້ ເປັນແພບຽງເນາະ ງານຝີມືຂອງຄົນລາວແບບດັ້ງເດີມເນາະ. ສິ້ນໄໝ ເສື້ອໄໝເນາະ ແພບຽງ. ແລ້ວກໍມີແອບເຂົ້ານີ້. ໂອເຄ ຕອນນີ້ກໍຍ່າງມາຈົນສຸດຮ້ານນີ້ເລີຍຕອນນີ້ນະ ຍ່າງອ້ອມເດີ່ນພະທາດເລີຍເນາະ. ຂາຍເຄື່ອງຫຼາກຫຼາຍຢ່າງ ສ່ວນຫຼາຍຈະເປັນເຄື່ອງແບບງານຝີມື ເຄື່ອງຫັດຖະກຳ ເຄື່ອງຂອງທີ່ລະນຶກເນາະ ເອົາໄວ້ໄປຕ້ອນໄປຝາກພີ່ນ້ອງ ເພາະວ່າເຮົາມາຮອດມາເຖິງແລ້ວເດີ ອັນພະທາດຫຼວງເນາະ ມາຮອດວຽງຈັນແລ້ວແບບນີ້ນະ ກໍຊື້ເຄື່ອງໄປຕ້ອນພີ່ນ້ອງທາງບ້ານເນາະ. ອັນນີ້ກໍແມ່ນຮູບປັ້ນພະນອນເນາະ ຮູບປັ້ນພະໃຫຍ່ໆແບບນີ້ນະ ໂອ້ ງາມເດ້ມຸມນີ້ນະ ດຽວຈະພາເຂົ້າໄປເບິ່ງໜ້ອຍໜຶ່ງ. ບ່າວຫຼັງມາຫຼາຍເທື່ອແລ້ວ ແຕ່ວ່າທາງດ້ານນີ້ບ່າວຫຼັງບໍ່ເຄີຍມາເນາະ ມີແຕ່ເຂົ້າໄປທາງອັນພະທາດຫັ້ນ ແຕ່ວ່າມາທາງດ້ານນີ້ບ່າວຫຼັງບໍ່ໄດ້ເຂົ້າມາຈັກເທື່ອ. ມື້ນີ້ໄດ້ເຂົ້າມາ ງາມຂະໜາດເນາະມຸມນີ້ນະ. ໃຜທີ່ມາຕ່າງບ້ານຕ່າງເມືອງນຳ ຫຼືວ່າມາແຕ່ຕ່າງປະເທດ ຕ້ອງບອກເລີຍວ່າ ຖ້າມາຫຼິ້ນພະທາດຫຼວງວຽງຈັນນີ້ ຄຸ້ມຄ່າກັບການເດີນທາງແນ່ນອນເນາະ. ໂອ້ ເພິ່ນມຸມຊື້ຫຍັງເນາະນີ້ ໄປເບິ່ງກ່ອນ. ອໍ ເປັນເຄື່ອງດື່ມເນາະ ບໍ່ ເຄື່ອງດື່ມ ເປັນໝາກໄມ້ ມີນ້ຳໝາກພ້າວ ໝາກກ້ວຍ ແລ້ວກໍມີໝາກນັດ. ອ້າຍເພິ່ນມາຂາຍ ອ້າຍບ້ານມາຂາຍຕະຫຼອດ. ໃສ່ລົດສາມລໍ້ເນາະ ລົດຈັກສາມລໍ້ມາຂາຍ. ມາທຸກມື້ບໍ່? ແມ່ນ ມາທຸກມື້. ໄດ້ຂາຍດີເນາະ. ກໍພໍໄດ້ຂາຍຢູ່. ເພິ່ນວ່າໄດ້ພໍໄດ້ຂາຍເນາະ ໜ້າຈະໄດ້ຂາຍດີມື້ນີ້ນະ. ມື້ນີ້ຖືວ່າເປັນມື້ພິເສດເນາະ ມີນັກທ່ອງທ່ຽວມາ. ຮຸ້ມຊື່ຮ້ານລາວເລີຍ ເຕັມແລ້ວເນາະມື້ນີ້. ເພິ່ນປັ້ນຮູບປັ້ນນີ້ງາມຂະໜາດເນາະ ຝີມືເພິ່ນບໍ່ທຳມະດາ. ປະມານນີ້ບັດນີ້ນະ ໂອເຄເນາະ ກຳລັງຈະໄປເອົາລົດຈັກແລ້ວກະໄປຕໍ່ເນາະ ໄປເລາະທ່ຽວຊົມບັນຍາກາດໃນເມືອງຕໍ່. ຍ່າງອອກມາຮອດບ່ອນເກົ່ານະບັດນີ້. ໂອເຄເນາະ ດຽວບ່າວຫຼັງຈະຂີ່ລົດໄປໃນເມືອງບັດນີ້ນະ ໄປເບິ່ງບັນຍາກາດໃນເມືອງນຳກັນເນາະ ຂີ່ລົດໄປແຕ່ລະຈຸດແຕ່ລະບ່ອນ ໄປເບິ່ງເສັ້ນທາງການໃຊ້ລົດໃຊ້ຖະໜົນເນາະ. ໄປແລ້ວກໍບັນທຶກພາບໄປ ເມື່ອໃດຫຼົງທາງແລ້ວກັບມາເບິ່ງເນາະ. ບ່າວຫຼັງມັກຖ່າຍຄລິບໄວ້ນະ ເພາະວ່າຫຼົງທາງນະ ແລ້ວກໍຢາກຈະຖ່າຍໃຫ້ອັນຄົນທີ່ຢາກຈະມາຫຼິ້ນຢູ່ນະຄອນຫຼວງວຽງຈັນເນາະ ແຕ່ວ່າຢ້ານຫຼົງທາງນະ ກໍສາມາດເບິ່ງຄລິບຂອງບ່າວຫຼັງໄດ້ເດີເນາະ. ເບິ່ງແລ້ວກໍຈະຮູ້ເລີຍວ່າເສັ້ນທາງບ່ອນໃດເປັນບ່ອນໃດນະ. ອັນນີ້ມັນເດີ່ນຢູ່ພະທາດຫຼວງເນາະ ດຽວຈະຂີ່ລົດອອກໄປເສັ້ນທາງຫຼັກພຸ້ນແຫຼະ. ໂອເຄເນາະ ຕອນນີ້ກໍອອກມາເສັ້ນທາງລົດໃຫຍ່ລະ. ລະຫວ່າງທາງການຂັບຂີ່ລົດ ບ່າວຫຼັງກໍຈະບັນທຶກພາບເນາະ ຂີ່ລົດໄປເບິ່ງຖະໜົນຫົນທາງ ເບິ່ງເຮືອນຊານບ້ານຊ່ອງເຂົາເຈົ້າເນາະ. ບາງເທື່ອກໍອາດຈະມີ FC ບາງຄົນເຂົາເຈົ້າວ່າ ບ່າວຫຼັງຄືມັກຖ່າຍແບບນີ້ເນາະ. ເພາະວ່າບ່າວຫຼັງຖ່າຍແບບນີ້ກໍຍ້ອນວ່າຢາກຈະບັນທຶກເນາະ ຂີ່ລົດໄປແລ້ວກໍບັນທຶກວ່າເຮືອນຊານບ້ານຊ່ອງເນາະ ຂອງຄົນເຮົາ ສະໄໝນີ້ເປັນຈັ່ງໃດແລ້ວ ອີກ 10 ປີ 20 ປີ ມັນຈະເປັນຈັ່ງໃດເນາະ. ສົມມຸດວ່າບໍ່ໄດ້ຮອດວົງວຽນນະ ຖ້າວ່າໄປທາງດ້ານຊ້າຍມືນີ້ກໍໄປຊື່ໆ ແຕ່ວ່າໄປຮອດປະຕູໄຊເນາະ. ບ່າວຫຼັງກໍຢາກບັນທຶກໄວ້ນະ ຄືກັບສະໄໝແຕ່ກ່ອນ ສະໄໝແຕ່ກີ້ເນາະ ເພິ່ນຍັງບໍ່ມີກ້ອງວິດີໂອ ບໍ່ມີກ້ອງຖ່າຍຮູບນະ ກໍເລີຍວ່າຄົນສະໄໝນີ້ກໍເລີຍບໍ່ຮູ້ບໍ່ເຫັນເນາະວ່າສະໄໝກ່ອນເປັນຈັ່ງໃດ. ກໍຍັງດີທີ່ເຂົາເຈົ້າສ້າງປະຕູໄຊ ຫຼືວ່າພະທາດຫຼວງ ໃຫ້ຄົນລຸ້ນໃໝ່ຄືເຮົາໄດ້ເບິ່ງເນາະ. ຄືບ່າວຫຼັງຕອນນີ້ແຫຼະ ບ່າວຫຼັງຕອນນີ້ກໍບັນທຶກພາບໄວ້ເນາະ ບັນທຶກພາບໃຫ້ຄົນລຸ້ນໃໝ່ອີກ 10 20 ປີ ອີກ 50 ປີ ຫຼືອີກ 100 ປີຂ້າງໜ້າໄວ້ເບິ່ງເນາະວ່າ ປີ 2026 ນີ້ນະ ຢູ່ນະຄອນຫຼວງວຽງຈັນ ຫຼືວ່າຢູ່ປະເທດລາວນີ້ເປັນຈັ່ງໃດ. ບ່າວຫຼັງກໍຈະບັນທຶກພາບໃຫ້ເບິ່ງໃຫ້ຊົມ ໃຫ້ຄົນລຸ້ນໃໝ່ອີກ 100 ປີຂ້າງໜ້າໄດ້ເບິ່ງນະ ກໍປະມານນີ້ເນາະ. ອີກຢ່າງບ່າວຫຼັງຂີ່ລົດໄປແບບນີ້ກໍບັນທຶກເສັ້ນທາງໄປ ເພາະວ່າມີບາງຄົນເນາະ ບາງຄົນນະ ຕ່າງບ້ານຕ່າງເມືອງ ມາຫຼິ້ນມາທ່ຽວຢູ່ນະຄອນຫຼວງ ແຕ່ບໍ່ຮູ້ເສັ້ນທາງນະ ກໍສາມາດເບິ່ງຄລິບຂອງບ່າວຫຼັງໄດ້ເນາະ. ເຖິງວ່າບໍ່ໄດ້ຄວາມຮູ້ຫຼາຍກໍໄດ້ໜ້ອຍໜຶ່ງ ພໍໃຫ້ເຮົາຮູ້ວ່າເສັ້ນທາງບ່ອນໃດໄປຮອດບ່ອນໃດເນາະ. ແລ້ວກໍບ່າວຫຼັງບັນທຶກໄວ້ແບບນີ້ກໍເພາະວ່າບ່າວຫຼັງຈະກັບມາເບິ່ງຍ້ອນຄືນ ເວລາບ່າວຫຼັງບໍ່ຈື່ເສັ້ນທາງໄປບ່ອນໃດບ່ອນໃດນະ ບ່າວຫຼັງມັກຫຼົງທາງນະ ກໍເລີຍວ່າບັນທຶກໄວ້ແບບນີ້ເນາະ. ອັນນີ້ກໍຮອດສີ່ແຍກໄຟແດງ. ນີ້ເປັນພາບບັນຍາກາດເນາະ ການຂັບຂີ່ລົດຢູ່ໃນເມືອງ. ຕ່າງຈາກບ້ານຂອງບ່າວຫຼັງນີ້ຫຼາຍຂະໜາດເລີຍ. ຕອນນີ້ບ່າວຫຼັງກໍພໍຮູ້ທາງແລ້ວເນາະ ເພາະວ່າບ່າວຫຼັງຂີ່ລົດໄປໃສນີ້ ບ່າວຫຼັງຈະບັນທຶກແບບນີ້ໄວ້ເດ້ ບັນທຶກພາບແບບນີ້ໄປ ແລ້ວກໍກັບຄືນມາເບິ່ງຄລິບເກົ່ານີ້ ບ່າວຫຼັງກໍຣີວິວ ແລ້ວກໍເລື່ອນໄປເລື່ອນມາ ແລ້ວກໍຮູ້ເລີຍເນາະວ່າຈຸດໃດເປັນຈຸດໃດນະ. ແຕ່ວ່າບ່າວຫຼັງບໍ່ບັນທຶກພາບແບບນີ້ໄວ້ນີ້ ບໍ່ຈື່ເດ້. ຖ້າວ່າບໍ່ຈື່ແລ້ວ ເຮົາຂີ່ລົດກັບໄປອີກຄັ້ງ ມັນກໍຈະເສຍເວລາ ແລ້ວກໍຈະເຮັດໃຫ້ເຮົາສິ້ນເປືອງນ້ຳມັນອີກພ້ອມເນາະ. ເຮົາຖ່າຍຄລິບແບບນີ້ ເຮົາບໍ່ຈື່ ເຮົາກໍກັບມາເບິ່ງຄລິບເກົ່າເຮົາ ເລື່ອນໄປເລື່ອນມາ ເຮົາກໍຈື່ເນາະ. ມີແຕ່ເຮືອນຕຶກເຮືອນກໍ່ ມີແຕ່ໄຟແສງສີເນາະ. ຄລິບກ່ອນບ່າວຫຼັງໄປທ່ຽວດອຍ ກໍມີແຕ່ພູຜາປ່າໄມ້ ເຫັນແຕ່ພູເຂົາ ເຫັນທຳມະຊາດເນາະ. ໃຊ້ຊີວິດແບບລຽບງ່າຍສະຫງົບສຸກ ບໍ່ມີເງິນຫຼາຍ ແຕ່ກໍຢູ່ໄດ້ ມີອາຫານການກິນ. ຕ່າງຈາກໃນເມືອງເດ້ ໃນເມືອງໃຜບໍ່ເຮັດວຽກ ບໍ່ຫາເງິນ ບໍ່ມີລາຍໄດ້ ບໍ່ມີລາຍໄດ້ກໍຖືວ່າບໍ່ໄດ້ກິນແທ້ໆນະ. ມັນຈະໄປຊອກຫາຢູ່ຫາກິນ ເກັບຜັກຫັກໜໍ່ນີ້ບໍ່ໄດ້ເນາະ ບໍ່ຄືຢູ່ດອຍເດ້. ຢາກກິນເຂົ້າກໍເຂົ້າປ່າເລາະຊອກກິນກໍໄດ້ແລ້ວເນາະ. ມັນກໍດີຄົນລະຢ່າງ. ຢູ່ໃນເມືອງກໍເຮັດໃຫ້ເຮົາມີໂອກາດຮຽນຮູ້ສິ່ງໃໝ່ໆ ເຄື່ອງທັນສະໄໝ ຫຼາຍຢ່າງເນາະ ມີເຂົ້າຂອງເຄື່ອງໃຊ້ ອຸປະກອນຄົບ ອຳນວຍຄວາມສະດວກໃຫ້ເຮົາເນາະ. ແຕ່ກໍຈະມີຄວາມວຸ່ນວາຍແດ່ ແຕ່ຢູ່ດອຍກໍດີໜ້ອຍໜຶ່ງ ເຖິງວ່າບໍ່ມີອຸປະກອນ ບໍ່ມີເຄື່ອງໃຊ້ທຸກຢ່າງທີ່ຄົບ ແຕ່ກໍມີຄວາມລຽບງ່າຍເນາະ ບໍ່ວຸ່ນວາຍ ຫາຢູ່ຫາກິນຕາມທຳມະຊາດເນາະ. ໂຮງແຮມເບື້ອງຂວາມືນີ້ໃຫຍ່ ທັງໃຫຍ່ທັງສູງເນາະ ຫຼູຫຼາທີ່ສຸດເລີຍ. ບໍ່ຮູ້ວ່າຄືນໜຶ່ງນີ້ລາຄາເທົ່າໃດເນາະ. າຍລົດນີ້ຫຼາຍເນາະ. ມີແຕ່ລົດຫຼູໆງາມໆ ຫັ້ນນະ ບ່າວຫຼັງເຫັນກໍຢາກໄດ້ນະ ບໍ່ຮູ້ວ່າຊາດນີ້ຈະມີປັນຍາຊິໄດ້ຊື້ລົດໃຫຍ່ຂີ່ຄືເຂົາຫຼືບໍ່ຕອນນີ້.ໂອເຄເນາະ ມາຮອດນີ້ຄລິບນີ້ບ່າວຫຼັງກະຂໍອະນຸຍາດຈົບຄລິບພຽງເທົ່ານີ້ເນາະ. ຈັ່ງໃດກໍຂອບໃຈພໍ່ແມ່ພີ່ນ້ອງທີ່ມາເບິ່ງມາຊົມຄລິບຂອງບ່າວຫຼັງຕັ້ງແຕ່ຕົ້ນຈົນຈົບຄລິບເລີຍ. ຄລິບນີ້ບ່າວຫຼັງຂໍອະນຸຍາດຈົບຄລິບພຽງເທົ່ານີ້ເດີ ແລ້ວເຈີກັນໃໝ່ຄລິບຕໍ່ໄປເດີພໍ່ແມ່ພີ່ນ້ອງ.